ເຄ ທຸກຄົນ ສະບາຍດີ ສະບາຍດີ. ເກັບພາບບັນຍາກາດຍາມເຊົ້າ ຕອນສາຍໆຈັກໜ້ອຍເນາະ. ຕອນເຮົາຖ່າຍນີ້ກໍປະມານ 7 ໂມງ 7 ໂມງເຄິ່ງ. ມາເກັບພາບບັນຍາກາດເຊກອກເນາະ ສາຍນ້ຳເຊກອກ ສາຍນ້ຳແຫ່ງຊີວິດຂອງຊາວເມືອງວິລະບູລີ. ນີ້ບ່າວລອນໜຸ່ມລາວມີໂອກາດໄດ້ລົງມາເກັບພາບບັນຍາກາດຕອນສວຍໆຈັກໜ້ອຍເນາະ. ພຸ້ນ ນ້ຳມັນຈະອອກອາຍຕວດໆ ພີ່ນ້ອງ. ຊ່ວງນີ້ນ້ຳບໍ່ທັນລະລົງຫຼາຍປານໃດ ເພາະວ່າຍັງຢູ່ໃນຊ່ວງຂອງເດືອນມັງກະລາ ຫຼືວ່າເດືອນມັງກອນເນາະ. ຫຼັງປີໃໝ່ມາໄດ້ປະມານ 10 ກວ່າວັນ ສາຍນ້ຳເຊກອກກໍຍັງຫຼາກຍັງຫຼາຍຢູ່ທຸກຄົນ. ຖ້າວ່າເຮົາມາຊ່ວງໜ້າແລ້ງ ຊ່ວງເມສາ ພຶດສະພານີ້ ນ້ຳຊິລົງແຫ້ງ ຂາດວັງ ແລະ ຊິມີເປັນບາງຈຸດຊິເຫັນພີ່ນ້ອງຊົນເຜົ່າ ຫຼືວ່າພີ່ນ້ອງຊາວຜູ້ໄທເຂດນີ້ ເພິ່ນຈະມາລ່ອນຄຳເນາະ. ເຮົາເຄີຍຜ່ານມາແຖວນີ້ແລ້ວ ເຂົາເຈົ້າຈະເຮັດເປັນແບບຄ້າຍໆຄືເຂື່ອນນີ້ແຫຼະ ກັ້ນ ແລ້ວເຂົາເຈົ້າກໍມາລ່ອນຄຳ. ເວົ້າສູ່ຟັງແຕ່ຄາວມາແຕ່ກີ້ ແຕ່ປັດຈຸບັນນ້ຳຍັງບໍ່ທັນໄດ້ແຫ້ງເນາະ ກໍຍັງບໍ່ເຫັນຊາວບ້ານເພິ່ນມາລ່ອນຄຳເທື່ອເນາະ. ເຮົາກໍເລີຍມາເກັບພາບບັນຍາກາດມາໃຫ້ຮັບຊົມນຳກັນ. ໂອເຄ ທຳມະຊາດສ້າງມາແທ້ໆ ທຸກຄົນເອີຍ. ຫາເກັບເອົາຫີນແຖວນີ້ໄປເຮັດອັນຫຍັງເຂົາເອີ້ນນະ ເອົາໄປອັນເຮັດ ໂອ້ຍ ເຫັນຫົວໜ້າຫົວຕາຕົວເອງ ເອົາໄປອັນເຮັດຫີນຫຸກຂີ້ໄຄ. ຫາເບິ່ງວ່າມີບໍ່ວະ ກ້ອນຄຳບໍ່ທຸກຄົນ. ໂອ້ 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 ຫີນນີ້ ນີ້ໆ ເບິ່ງນຳກັນນີ້ ນີ້ຫີນ ເປັນແຮ່ບໍ່ຈັກແຫຼະ. ໂອ້ຍ ນ້ຳໃສໄຫຼເຢັນພີ່ນ້ອງເອີຍ. ໃນນ້ຳມີປາ ໃນນ້ຳມີເຂົ້າ. ຊັບພະຍາກອນທຳມະຊາດຍັງອຸດົມສົມບູນພີ່ນ້ອງເອີຍ. ແຖວນີ້ ແຖວໂຄນແຖວນີ້ມີແຕ່ຄຳເດ້ນີ້ ໄຫຼມານຳນ້ຳ ອຸດົມສົມບູນຄັກພີ່ນ້ອງເອີຍ. ວິຖີຊາວບ້ານເຂົາເຈົ້າລ່ອນຄຳນີ້ ຫາຫີນໄປຫຸກຂີ້ໄຄກ່ອນ. ຕົວໃດວະ? ຕົວນີ້ບໍ່? ຜິວແຕກຜິວຫຍາບກ້ານນີ້. ຕົວນີ້ບໍ່? ນີ້ ກ້ອນຄຳ. ໄປລະ ຈັງຫວະ 8 ໂມງເລີຍ ສວຍເລີຍ. ມາເຊົ້າພັດສວຍ ສວຍແບບໃດ? ສວຍຍ້ອນອັນ ຄາແຕ່ອັນແວ່ຫັ້ນແວ່ນີ້. ຕົກໃຈເບິດ ໝາກເດືອຍ ໝາກເດື່ອມັນຫຼົ່ນ ຕົກຈຸ້ມຫຼົ່ນ. ໂອເຄ ດຽວຂຶ້ນໄປກ່ອນບາດນີ້. ບັນຍາກາດຍາມເຊົ້າກໍຊິປະມານນີ້ ໝອກຍັງຄະລົວຄະລົວຢູ່. ມີແຕ່ກົກເດື່ອເດ້ທຸກຄົນເດີ ຈັບອຸດຕູດໝາກເດື່ອແຄມຂອງພຸ້ນນະ ພຸ້ນນະ ເບິ່ງ ໂອ້ ໝາກເດື່ອ ຕົ້ນໝາກເດື່ອແມ່ນເບິດ ຕາມສາຍຫ້ວຍນີ້ ຕົ້ນມະເດື່ອ ມະເດື່ອ ມະເດື່ອ ຕົ້ນມະເດື່ອເດີທຸກຄົນເດີ. ເຮົາກໍໄດ້ກ້ອນແຮ່ມາກ້ອນໜຶ່ງ ບໍ່ແມ່ນດອກທຸກຄົນເດີ ເວົ້າຫຍອກ. ນີ້ກ້ອນແຮ່ກ້ອນໜຶ່ງ ອ້າຍ ເມື່ອຍ ໂອ້ຍ ເປັນຕາພະລາດ ໂອ້ ລອງເທົ້າແຮງບໍ່ມີລອຍຢູ່ ລອງເທົ້າແຮງບໍ່ມີລອຍຢູ່ທຸກຄົນເອີຍ. ໂອ້ຍ ແມ່ນຄິວ ຕອນນັ້ນກໍຂຶ້ນມາຮອດເດ້. ໂອ້ຍ ເຊົາໂຮໂບເນາະ ຂຶ້ນມາແຕ່ລຸ່ມພຸ້ນ ພຸ້ນນະ. ນ້ຳຍັງບໍ່ທັນລະໃສປານໃດ ນ້ຳຍັງສີອອກສີນ້ຳຕານຢູ່ ນ້ຳຍັງອອກສີນ້ຳຕານຢູ່ຊ່ວງນີ້. ໄດ້ຫອບໜຶ່ງເສີຍເດ້ທຸກຄົນ ໄດ້ສ່ຳນີ້ກໍໄດ້ ເມື່ອຍເສີຍ. ຊ່າງເປັນ ຍ່າງຂຶ້ນຕາພັງກໍເມື່ອຍ. ໂອເຄ ເດີນທາງຕໍ່ທຸກຄົນເດີ ພຸ້ນແຫຼະ ມຸ່ງໜ້າສູ່ອັນຊາຍແດນລາວບາວ ຫຼືວ່າຊາຍແດນຫວຽດນາມ ບ້ານແດນສະຫວັນ. ຈາກນີ້ໄປກໍປະມານ 40 ກວ່າຫຼັກ ເກືອບ 50 ພຸ້ນແຫຼະ. ດຽວເກັບພາບບັນຍາກາດສ່ຳນີ້ກ່ອນເດີທຸກຄົນເດີ. ຄືຖະໜົນໝາຍເລກ 28A ຈາກວິລະ ມຸ່ງໜ້າອອກໄປທາງພຸ້ນພີ່ນ້ອງ ໄປເຊໂປນ ຫຼືວ່ານາບໍ່. ມາຮອດນີ້ ບ່າວລອນ Channel ກໍຊິຂໍອຳລາພາຈາກ ຈົບຄລິບລົງພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າ. ເກັບພາບບັນຍາກາດສ່ຳນີ້ກ່ອນເດີທຸກຄົນເດີ ເດີນທາງຕໍ່ເນາະ ເດີນທາງຕໍ່ ເປັນຈັ່ງໃດລະບາດ ແດດແຍງຕາເດີທ່ານຜູ້ຊົມເອີຍ ແດດແຍງຕາແລ້ວ. ດຽວຕິດຕາມຕອນຕໍ່ໄປເນາະ ເຮົາຊິເດີນທາງ ແລ້ວກະຊິໄດ້ລົງຄລິບລົງພຽງເທົ່ານີ້ກ່ອນ ບາດນີ້ພົບກັນໃໝ່ຄລິບໜ້າ ກັບການເດີນທາງຂອງບ່າວລອນໜຸ່ມລາວ ຫຼື ບ່າວລອນ Channel. ມາຮອດນີ້ຂໍອວຍໄຊໃຫ້ພອນທຸກຄົນຈົ່ງມີແຕ່ສຸຂະພາບແຂງແຮງເນາະ ສຳເລັດໜ້າທີ່ວຽກງານ ກິນເຂົ້າແຊບນອນຫຼັບຢ່າຈົນ ລວຍໆເຮັງໆສູ່ຄູ່ສູ່ຄົນເດີ. ຂໍກ່າວຄຳວ່າສຳບາຍດີ ສຳບາຍດີ ຂໍອະນຸຍາດຍົກມືຂ້າງດຽວເດີເນາະ. ຈົບຄລິບລົງພຽງເທົ່ານີ້ ພົບກັນໃໝ່ຄລິບໜ້າເດີ. ໂຊກໝານລ່ຳລວຍສູ່ຄູ່ສູ່ຄົນກໍແລ້ວກັນ. ໄປ let's go ພົບກັນໃໝ່ຄລິບໜ້າ.